ເມື່ອວານນີ້ເກີດເຫດດ່ວນພີ່ນ້ອງເອີຍ ເກີດເຫດໄຟໄໝ້ກະທັນຫັນຢູ່ອັນຫຼັກ 3 ແຂວງຄຳມ່ວນພີ່ນ້ອງເອີຍ ຢູ່ທ່າແຂກພີ່ນ້ອງ ຕົວເມືອງທ່າແຂກເລີຍເນາະພີ່ນ້ອງເນາະ ເມື່ອວານນີ້ເນາະ. ໂອ້ ອັນຕະລາຍຫຼາຍພີ່ນ້ອງເອີຍ ເກີດແບບກະທັນຫັນເລີຍເນາະ ບ່າວກ້ອງກະບໍ່ຄິດບໍ່ຝັນ ເພາະວ່າມັນກະເກີດປີນີ້ບໍ່ແມ່ນເກີດສອງສາມເທື່ອແລ້ວບໍ່ພີ່ນ້ອງ ເກີດເຫດໄຟໄໝ້ນີ້ ເກືອບ 5 ຊົ່ວໂມງພີ່ນ້ອງ ກວ່າຈະຄວບຄຸມສະຖານະການໄຟໄໝ້ນີ້ໄດ້ເນາະ. ໂອ້ ອັນຕະລາຍຫຼາຍພີ່ນ້ອງເອີຍ. ສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງທຸກໆຄົນ ທັງຝັ່ງໄທຝັ່ງລາວ ແລະກະຜູ້ຫຼັກຜູ້ໃຫຍ່ໃຈດີທຸກໆຄົນເນາະ ທີ່ເມດຕາຕິດຕາມຮັບຊົມໃຫ້ກຳລັງໃຈບ່າວກ້ອງເນາະພີ່ນ້ອງເນາະ. ເຫດການເຫດນີ້ພີ່ນ້ອງ ເກີດຂຶ້ນມື້ວານນີ້ເວລາ 12 ໂມງເນາະພີ່ນ້ອງເນາະ 12 ໂມງ ປະມານ 12 ໂມງເຄິ່ງພີ່ນ້ອງເອີຍ ເກີດເຫດມື້ວານນີ້ຢູ່ຫຼັກ 3 ເນາະ ຫຼັກ 3 ຢູ່ຕົວເມືອງທ່າແຂກພີ່ນ້ອງເອີຍ ແລ້ວກະຢູ່ແຂວງຄຳມ່ວນເຮົານີ້ ແຂວງດຽວກັບບ່າວກ້ອງນີ້ແຫຼະ ອາໄສຢູ່ ແຕ່ວ່າຫ່າງກັນກະປະມານ 60-70 ຫຼັກນີ້ແຫຼະພີ່ນ້ອງ ເພາະວ່າເພິ່ນຢູ່ຕົວເມືອງເລີຍເນາະ. ບ່າວກ້ອງນີ້ຢູ່ເຂດນອກເນາະພີ່ນ້ອງເນາະ ຢູ່ເຂດອັນເມືອງມະຫາໄຊພີ່ນ້ອງເອີຍ ແຂວງຄຳມ່ວນຄືດຽວເນາະ ແຕ່ວ່າເຮົາກະຢູ່ຫ່າງໄກ ແຕ່ວ່າເຮົາໄດ້ຕິດຕາມຮັບຊົມ ແລ້ວກະມາເວົ້າສູ່ພີ່ນ້ອງຟັງ ເພາະວ່າເຫດການເຫດນີ້ນະພີ່ນ້ອງ ບ່າວກ້ອງເຫັນປີນີ້ບໍ່ແມ່ນສອງສາມເທື່ອເນາະ ເຫດໄຟໄໝ້ຢູ່ຫຼັກ 3 ຄືກັນເດ້ພີ່ນ້ອງເອີຍ ແຕ່ວ່າມັນກະ ໂຕນີ້ມັນຂຶ້ນຢູ່ໃນຕະຫຼາດໃຫຍ່ເລີຍເນາະພີ່ນ້ອງເນາະ. ບໍ່ຮູ້ວ່າມັນເກີດເຫດອັນນີ້ມັນເກີດຂຶ້ນຍ້ອນຫຍັງເນາະ ໄຟມັນເລີຍໄໝ້ຫັ້ນນະ. ອັນໜຶ່ງບ່າວກ້ອງຍັງບໍ່ຢາກກ້າເວົ້າວ່າມັນເກີດເຫດຂຶ້ນຍ້ອນຫຍັງ ເພາະວ່າມັນມີຫຼາຍຫັ້ນນະ ມັນມີຫຼາຍສ່ວນ ມັນສ່ວນມາກກະຊິມີ ທີ່ບ່າວກ້ອງເຫັນນະ ຮ້ານຄ້າຮ້ານຂາຍທີ່ເສຍຫາຍກະເປັນຮ້ານຫວຽດ ຮ້ານຈີນພີ່ນ້ອງເນາະ ເພາະວ່າຮ້ານຂອງຄົນລາວກະຄືມີໜ້ອຍພີ່ນ້ອງ ມີໜ້ອຍ ຄືທີ່ນີ້ກະຄືຮ້ານມັນເປັນຮ້ານຍ່ອຍຫັ້ນນະ ຮ້ານຄວາມເສຍຫາຍຫັ້ນນະ ຄວາມເສຍຫາຍນະມັນບໍ່ສູ້ຂອງຫວຽດຂອງຈີນຫັ້ນນະ ຂອງຫວຽດຂອງຈີນນະມັນຫຼາຍ ຫຼາຍແຮງນະພີ່ນ້ອງເອີຍ ຫຼາຍແຮງ ເພາະວ່າເຂົາເປັນຮ້ານໃຫຍ່ ພວກນີ້ມັນຈະເປັນຮ້ານໃຫຍ່ເລີຍເນາະ ເປັນຮ້ານໃຫຍ່ ເພາະວ່າອັນນັ້ນພີ່ນ້ອງ ເພາະວ່າເຂົາມາຕັ້ງຖິ່ນຖານບ້ານເກີດຢູ່ນີ້ ມັນເປັນຄັງສິນຄ້າໃຫຍ່ຂອງເຂົາເລີຍຫັ້ນນະ ຢູ່ໃນຫັ້ນນະ. ແຕ່ບ່າວກ້ອງກະບໍ່ຮູ້ດອກວ່າຕະຫຼາດຫຼັກ 3 ນະໃຫຍ່ນ້ອຍສ່ຳໃດ ແຕ່ວ່າບ່າວກ້ອງກະເຄີຍເຂົ້າໄປແລ້ວແຫຼະ ແຕ່ວ່າກະໃຫຍ່ ໃຫຍ່ອີ່ຫຼີຫັ້ນແຫຼະພີ່ນ້ອງ. ມັນຈະມີສິນຄ້າເສື້ອຜ້າ ເສື້ອແພ ແລະ ຂອງໃຊ້ຂອງສອຍ ຂອງຢູ່ຂອງກິນນະ ມາກມາຍ ຮ້ານຖອກຮ້ານທອງກະຢູ່ໃນຫັ້ນນະພີ່ນ້ອງ. ຖ້າວ່າເຂົ້າໄປໃນຫັ້ນ ມັນຈະເປັນທຶບ ເປັນອີ່ຫຍັງເຂົາເອີ້ນ ມັນເປັນຄືໂລງ ເປັນໂລງ ຄ້າຍໆຄືໂລງໜັງນີ້ແຫຼະພີ່ນ້ອງ ມັນທຶບເນາະ ຢູ່ແຖວນັ້ນມັນທຶບເນາະ ແລ້ວກະເສື້ອຜ້າໜ້າແພ ກະໄປລວມໆກັນຢູ່ຫັ້ນນະພີ່ນ້ອງ ຂອງກິນຂອງໃຊ້ ມັນມີຫຼາຍເນາະ. ແລ້ວບັດຕານີ້ຄວາມປອດໄພນີ້ ບ່າວກ້ອງບໍ່ຮູ້ວ່າມັນເປັນ ເຂົາເຈົ້າເຮັດລັກສະນະແນວໃດເນາະ ໃນຕະຫຼາດກະໄດ້ ຍັງບໍ່ກ້າສະຫຼຸບ ຂໍໃຫ້ຜູ້ໃຫຍ່ເຂົາເຈົ້າເຂົ້າໄປເບິ່ງ ແລ້ວເຂົາເຈົ້າຊີ້ແຈງ ດຽວບ່າວກ້ອງອອກມາເວົ້າໃຫ້ສູ່ພີ່ນ້ອງເພິ່ນຟັງເນາະ. ໂອ້ ເປັນຕາຢ້ານຫຼາຍເດ້ພີ່ນ້ອງເອີຍ ຄືວ່າຄວາມເສຍຫາຍນີ້ບໍ່ແມ່ນໜ້ອຍເລີຍພີ່ນ້ອງເອີຍ ຮ້ານນ້ອຍ ຮ້ານໃຫຍ່ເນາະ ທີ່ເສຍຫາຍໄປນະ ກະບໍ່ແມ່ນໜ້ອຍບາດ ພວກຂອງກິນຂອງໃຊ້ນະ ຂອງກິນຂອງໃຊ້ ສ່ວນມາກຄວາມເສຍຫາຍນີ້ມັນຈະຂຶ້ນກັບຮ້ານໃຫຍ່ພີ່ນ້ອງ ຮ້ານຫວຽດ ຮ້ານຈີນ ຮ້ານຫວຽດ ຮ້ານຈີນນີ້ຄືເສຍຫາຍຫຼາຍ ເພາະເຂົາເປັນຮ້ານໃຫຍ່ ຂອງຫຼາຍພີ່ນ້ອງເອີຍ ເພາະວ່າຮ້ານຂອງຄົນລາວທີ່ເຂົ້າໄປໃນຂາຍໃນຫັ້ນນະ ຄືສ່ວນມາກຈະເປັນເສື້ອຜ້າໜ້າແພ ແລ້ວກະຂອງຢູ່ຂອງກິນນະ ສ່ວນມາກພວກເຂົ້າປຽກເຂົ້າຫຍັງນີ້ພີ່ນ້ອງເອີຍ ພວກເຝີ ພວກເຂົ້າປຽກ ແລ້ວກະພວກຂອງສົດຂອງຫຍັງນະ ສ່ວນມາກ ຂອງກະຕອກກະທຽມ ຂອງແຫ້ງນະ ສ່ວນມາກນະພີ່ນ້ອງ ຂອງລາວເຮົາຈະເປັນປະມານນັ້ນນະ ທີ່ຜະລິດເອງໄດ້ ທີ່ເຮັດເອງໄດ້ຫັ້ນນະ. ສ່ວນຂອງນຳເຂົ້ານີ້ຈະເປັນຂອງຈີນ ຂອງຫວຽດເນາະ ພວກເສື້ອຜ້າໜ້າແພ ຂອງໃຊ້ຕ່າງໆຫັ້ນພີ່ນ້ອງເອີຍ ພວກຖ້ວຍບ່ວງຖ້ວງແກງຫັ້ນນະ ມັນຈະເປັນຂອງຫວຽດຂອງຈີນນະ ສ່ວນມາກນະພີ່ນ້ອງເອີຍ. ແຕ່ເມື່ອວານນີ້ກໍຄືເຂົາເຈົ້າຄວບຄຸມນີ້ ກໍຄືວ່າ 5 ຊົ່ວໂມງກວ່າໆ ພີ່ນ້ອງ ເກືອບ 6 ໂມງເມື່ອວານນີ້ ກວ່າເຂົາເຈົ້າຈະຄວບຄຸມໄຟໄດ້ນະ ຄືວ່າຮ້າຍແຮງເຕີບ ຄືວ່າຮ້າຍແຮງເຕີບເລີຍພີ່ນ້ອງ. ທັງທີ່ແຖວນັ້ນນະພີ່ນ້ອງ ຕົວເມືອງໃກ້ຄຽງກັນນະ ຝົນຕົກ ແຕ່ວ່າໃນຫັ້ນນະຝົນບໍ່ຕົກ ຖ້າວ່າຝົນຕົກມາເໝາະພໍດີນະ ໄຟອາດຊິບໍ່ໄດ້ລາມ ບໍ່ໄດ້ລາມແຮງຂະໜາດນັ້ນເນາະພີ່ນ້ອງເນາະ. ແຕ່ເມື່ອວານນີ້ ໂອ້ ເປັນຕາຕົກໃຈ ເປັນຕາຢ້ານຫຼາຍເນາະພີ່ນ້ອງເນາະ. ບ່າວກ້ອງຄິດຢ້ານເຂົາວ່າມີແກັສມີຫຍັງ ຢ້ານມັນລະເບີດຫັ້ນນະພີ່ນ້ອງເອີຍ ຢ້ານມັນລະເບີດ ແລ້ວມັນເກີດເຊື້ອໄຟຕໍ່ໆກັນໄປ ແລ້ວມັນເຮັດໃຫ້ມັນໄໝ້ລາມໄປເລື້ອຍໆນະພີ່ນ້ອງເອີຍ. ໃຄແນ່ ແຕ່ວ່າເຂົາເຈົ້າ ລົດດັບເພີງ ລົດກູ້ໄພຕ່າງໆນານາ ເຂົາເຈົ້າມາລວມກັນເນາະ. ພື່ອຊ່ວຍເຫຼືອເນາະ ພີ່ນ້ອງເນາະ. ແຕ່ວ່າສິ່ງຂອງນັ້ນຕິເສຍຫາຍຫຼາຍ ສິ່ງຂອງນັ້ນເສຍຫາຍຫຼາຍເລີຍພີ່ນ້ອງ ເພາະມັນອອກມາບໍ່ໄດ້ ໄຟມັນແຮງຫຼາຍ ຜູ້ໃດກໍເອົາຕົວລອດເນາະ. ແຕ່ວ່າເສຍໜ້ອຍເສຍຫຼາຍນີ້ຍັງບໍ່ຮູ້ນະພີ່ນ້ອງເນາະ ເຂົາເຈົ້າຍັງບໍ່ທັນເປີດເຜີຍ ເພາະວ່າເຮົາຊິເຂົ້າໄປຮັບຮູ້ໃນຫັ້ນນະຍາກເຕີບ ເພາະວ່າເຂົາເຈົ້າບໍ່ຄ່ອຍເປີດເຜີຍນະພີ່ນ້ອງເດີ ຂ່າວເລື່ອງລາວເລື່ອງນີ້ ເຂົາເຈົ້າອອກມາເວົ້າແນວນີ້ກໍຍັງຍາກເດີພີ່ນ້ອງເອີຍ. ມີແຕ່ຕີແຜ່ໃຫ້ພໍ່ແມ່ພີ່ນ້ອງເພິ່ນຟັງເລັກໆນ້ອຍໆ ເນາະພີ່ນ້ອງເນາະ. ໃນຂ່າວສານບ້ານເມືອງ ຊີວິດການເປັນຢູ່ຂອງຄົນລາວເຮົານີ້ແຫຼະພີ່ນ້ອງເອີຍ. ເພາະວ່າການທີ່ເຮົາອອກມາເວົ້າຮ້ານຫວຽດຮ້ານຈີນ ອັນຕະລາຍເທົ່າໃດພີ່ນ້ອງ ເຫັນບໍ່? ເນັດໄອດອນລາວຄົນໜຶ່ງຢູ່ໃນອັນພາກໃຕ້ນະ ຢູ່ປາກເຊບໍ່ເນາະພີ່ນ້ອງເນາະ ເພິ່ນອອກມາເວົ້າເລື່ອງອັນຄົນຫວຽດນີ້ແຫຼະ ຄົນຫວຽດໄລ່ໃຫ້ລາວອອກຈາກສວນສາທາລະນະຢູ່ໃນນະຄອນປາກເຊຫັ້ນພີ່ນ້ອງ ເພາະວ່າລາວພາລູກລາວໄປຫຼິ້ນໄປທ່ຽວນີ້ແຫຼະ. ດຽວນີ້ນະ ເວົ້າຕາມຄວາມຈິງນະພີ່ນ້ອງ ມີແຕ່ລະມັດລະວັງເອົາຫວຽດຈີນນີ້ ຢ່າເພິ່ງໄປກ້າວກ່າຍເພິ່ນເດ້. ຖ້າວ່າບໍ່ແນ່ຈິງ ຖ້າວ່າຢ້ານນະ ຖ້າວ່າຢ້ານເຈົ້າໜ້າທີ່ບ້ານເມືອງເນາະ ຢ່າໄປເວົ້າເດ້ເນາະ. ຖ້າວ່າຄົນບໍ່ກ້າ ບ່າວກ້ອງກໍເວົ້າໄປແຫຼະ ຫວຽດຈີນ ເພາະວ່າເຂົາມາອາໄສບ້ານເມືອງເຮົາເນາະພີ່ນ້ອງເນາະ. ເຖິງວ່າຈະມາແບບຖືກກົດໝາຍກໍຕາມເນາະພີ່ນ້ອງເນາະ ແຕ່ວ່າມັນເປັນອາຊີບ ແມ່ນຢູ່ອາຊີບ ເປັນອາຊີບສະຫງວນ ແຕ່ວ່າເຂົາເຈົ້າ ບາດທີເຂົາເວົ້າອອກມາ ຄືເຈົ້າໜ້າທີ່ເວົ້າອອກມາ ຄືວ່າເຂົາເຂົ້າມາເຮັດວຽກ ມາຄ້າຂາຍແບບຖືກກົດໝາຍ ເພິ່ນມາເຮັດເປັນທຸລະກິດ ເພິ່ນວ່າ. ອັນນັ້ນເຮົາຊິເວົ້າບໍ່ໄດ້ເດ້ ເຂົາຊິວ່າເຮົາເວົ້າ ເຮົາວ່າ ເຮົາໄປບອກເຂົາວ່າມາແຍ່ງອາຊີບຂອງຄົນລາວນີ້ບໍ່ໄດ້ເດ້ ຄ້າຂາຍນີ້ເປັນຂອງຄົນລາວເດ້ ບໍ່ໄດ້ເດ້ພີ່ນ້ອງເອີຍ. ນີ້ ເອົ້າ ຖືວ່າໄຟໄໝ້ກໍຜ່ານໄປໄດ້ດ້ວຍດີເນາະພີ່ນ້ອງເນາະ. ຄວາມເສຍຫາຍໜ້ອຍຫຼາຍກໍ ສ່ວນມາກກໍເປັນຂອງຫວຽດຂອງຈີນນະ ຄົນລາວເຮົາເອົາຕົວລອດໄວ້ແລ້ວພີ່ນ້ອງເອີຍ. ກໍຍັງດີພີ່ນ້ອງເອີຍ ພໍ່ແມ່ພີ່ນ້ອງເຮົາບໍ່ໄດ້ບາດເຈັບບາດຫຍັງ ຖືວ່າເພິ່ນຊິຮູ້ໂຕ ຮູ້ໂຕໄວຢູ່ພີ່ນ້ອງເອີຍ ຮູ້ໂຕໄວຢູ່ເນາະ ເພາະວ່າເພິ່ນຈຶ່ງໄດ້ພາກັນຂົນສິ່ງຂອງອອກມາທີ່ມັນສຳຄັນຫັ້ນນະ. ແຕ່ເກືອບໄໝ້ ໄດ້ຍິນຂ່າວວ່າເກືອບໄໝ້ຮ້ານທອງນີ້ພີ່ນ້ອງເອີຍ ແຕ່ບ່າວກ້ອງບໍ່ຮູ້ຄືກັນວ່າມີຄວາມເສຍຫາຍໜ້ອຍຫຼາຍສ່ຳໃດ. ບ່າວກ້ອງຄິດວ່ານີ້ມັນໄໝ້ນີ້ ມັນໄໝ້ ຊິໄໝ້ເສື້ອຜ້ານະ ເພາະວ່າມັນເປັນໂກດັງເກັບຂອງເຂົາເນາະ ເປັນໂກດັງເກັບຂອງ ເກັບຂອງນຳເຂົ້າຫັ້ນແຫຼະ ຊ່ວງພວກເສື້ອຜ້າໜ້າແພຂອງໃຊ້ທີ່ຈະສົ່ງໄປນອກນີ້ແຫຼະພີ່ນ້ອງ ຫຼືຈຳໜ່າຍຂະຫຍາຍຢູ່ໃນປະເທດລາວນີ້ ເພາະວ່າມັນເປັນແພັກ ເປັນແພັກ ເປັນແພັກ ເປັນແພັກໄວ້ຢູ່ພີ່ນ້ອງ ແລ້ວມັນຊິເກີດຄວາມຮ້ອນ ຫຼືໄຟບໍ່ ໄຟຟ້າບໍ່ ອັນນີ້ເຮົາເວົ້າຄ່າວໆໄປນະພີ່ນ້ອງ. ແຕ່ວ່າຄວາມເປັນຈິງເຮົາກໍຖ້າຟັງເບິ່ງວ່າ ອັນເຈົ້າເມືອງເຈົ້າແຂວງເພິ່ນຊິເຂົ້າໄປເບິ່ງແນວໃດເນາະພີ່ນ້ອງເນາະ ເພິ່ນຊິອອກ ຖ້າວ່າມັນມີຂ່າວອອກມາ ບ່າວກ້ອງກໍຈະອອກມາເວົ້າສູ່ພີ່ນ້ອງເພິ່ນຟັງເນາະ. ເພາະວ່າມື້ວານນີ້ຄັນວ່າຝົນຕົກນະ ພໍດີເລີຍພີ່ນ້ອງເອີຍ ບໍ່ ອາດຈະບໍ່ໄໝ້ປານນັ້ນເນາະ. ໂອ້ຍ ເຈັບຄໍພີ່ນ້ອງເອີຍ. ອາກາດກໍປ່ຽນແປງ ປ່ຽນແປງດຸຂະໜາດເລີຍເນາະຊ່ວງນີ້. ເອົາ ພີ່ນ້ອງເອີຍ ຂອບໃຈຜູ້ຫຼັກຜູ້ໃຫຍ່ເນາະ ທີ່ໃຫ້ການຕິດຕາມຮັບຊົມບ່າວກ້ອງເນາະພີ່ນ້ອງເນາະ. ເຫດການແບບນີ້ເນາະ ອາດຈະບໍ່ເກີດຂຶ້ນເນາະພີ່ນ້ອງເນາະ. ເສຍດາຍ ເສຍດາຍ ເສຍດາຍພໍ່ແມ່ພີ່ນ້ອງເຮົາທີ່ເສຍຫາຍສິ່ງຂອງຫັ້ນແຫຼະພີ່ນ້ອງເອີຍ ບໍ່ຢາກໃຫ້ມັນເສຍແຫຼະ ອີ່ຫຍັງກໍໄດ້ເນາະພີ່ນ້ອງເນາະ. ນັບແຕ່ຂອງຢູ່ຂອງກິນ ບໍ່ ມັນເປັນມູນລະຄ່າເບິດຫັ້ນນະ ມັນຕີເປັນມູນລະຄ່າເບິດນະພີ່ນ້ອງ. ເພາະວ່າຄົນລາວເຮົາກະຫາເຊົ້າກິນຄ່ຳຢູ່ແລ້ວ ເຮົາກໍຮູ້ວ່າ ອັນແມ່ຄ້າຊາວຂາຍກໍຫາເຊົ້າກິນຄ່ຳເນາະພີ່ນ້ອງ ໄປແຕ່ເຊົ້າແຕ່ຊຽວ ຫາຂາຍຂອງຈົນຄ່ຳ ບາງຄົນກໍຫາບກະບຸງຄ້ອນກະຕ່າ ໄປຂາຍສິ່ງຂອງນະພີ່ນ້ອງ. ເປັນຕາຊິຕົນເພິ່ນຢູ່ນະພີ່ນ້ອງ. ບາງທີຄົນໃນເມືອງ ຖ້າວ່າເພິ່ນບໍ່ມີຫົວຄິດພິກແພງນະພີ່ນ້ອງເນາະ ກໍຊິຢູ່ຍາກເດີພີ່ນ້ອງເອີຍ. ອັນນີ້ກໍຄືຄົນກັບມາທຽບກັບຄົນຢູ່ບ້ານນອກບ້ານນາຄືເຮົານີ້ ມັນແຕກຕ່າງກັນຄົນລະຂັ້ນຕອນພຸ້ນເດ້. ມັນຢູ່ຄົນລະຊັ້ນພຸ້ນເດ້ພີ່ນ້ອງ. ຄືຢູ່ໃນເມືອງນີ້ເພິ່ນຈະມີເງິນເດ້ ຄົນສ່ວນຫຼາຍຈະມີເງິນເນາະ. ຢູ່ບ້ານນອກບ້ານນາເຮົາ ຄົນສ່ວນຫຼາຍຈະມີຊັບສິນນີ້ ຢູ່ບ້ານນອກບ້ານນາເດ້ ມີຊັບສິນ ມີມູນມີມັງ ມັນແຕກຕ່າງກັນເດ້ພີ່ນ້ອງເອີຍ ກັບຄົນໃນເມືອງ. ເພິ່ນຈະມີຫົວການຄ້າການຂາຍໄດ້ຢູ່ໃນເມືອງເນາະພີ່ນ້ອງເນາະ. ເອົາ ປະມານນີ້ເດີພີ່ນ້ອງເດີ ບ່າວກ້ອງກໍຊິ ໄປໄຮ່ໄປສວນ ດຽວຊິຖ່າຍພາບບັນຍາກາດໃຫ້ອີ່ພໍ່ອີ່ແມ່ລາວເບິ່ງເນາະພີ່ນ້ອງເນາະ ຝັ່ງໄທຝັ່ງລາວເຮົາຢູ່ຕ່າງປະເທດເນາະ ທີ່ເພິ່ນຕິດຕາມບ່າວກ້ອງ ເມດຕາບ່າວກ້ອງເນາະພີ່ນ້ອງເນາະ. ເອົາ ຂອບພະຄຸນຫຼາຍໆທີ່ໃຫ້ການຕິດຕາມຮັບຊົມຄັບຜົມ.